ວັນທີ 25 ມິຖຸນາ 2026 ນີ້ ຢູ່ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງເມືອງຄຳເກີດ ໄດ້ມີກອງປະຊຸມສະຫຼຸບວຽກງານຄຸ້ມຄອງໄພພິບັດປະຈຳປີ 2025 ແລະ ທິດທາງແຜນການຕອບໂຕ້ໄພພິບັດປະຈຳປີ 2026 ເປັນປະທານໂດຍແມ່ນທ່ານ ຜາສຸກ ຈຸມມາລາວົງ ຮອງຄະນະກຳມະການປົກຄອງເມືອງ ທັງເປັນປະທານຄະນະກຳມະການຄຸ້ມຄອງໄພພິບັດເມືອງຄຳເກີດ, ມີທ່ານ ຄຳວິໄລ ອະນຸສອນພົງສະຫວັນ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຄຳເກີດ, ມີຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ບັນດາຕາແສງ, ຫົວໜ້າຫ້ອງການ ປກສ ປກສ ເຂົ້າຮ່ວມ. ໃນກອງປະຊຸມ ທ່ານນາງ ພິດທະພອນ ສິນວົງສາ ຮອງຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປະຈຳປີ 2025 ແລະ ທິດທາງແຜນການຕອບໂຕ້ໄພພິບັດປະຈຳປີ 2026. ທ່ານໃຫ້ຮູ້ວ່າ ໄລຍະ 1 ປີຜ່ານມາ, ເນື່ອງຈາກສະພາບຄວາມກົດດັນອາກາດຕ່ຳ, ລົມມໍລະສຸມໄດ້ພັດປົກຄຸມ, ເຮັດໃຫ້ມີຝົນຕົກໜັກ, ມີລົມພັດແຮງຢູ່ບາງທ້ອງຖິ່ນ, ນັບແຕ່ເດືອນກໍລະກົດຫາທ້າຍເດືອນກັນຍາປີ 2025 ເຮັດໃຫ້ຫຼາຍບ້ານທົ່ວເມືອງໄດ້ຮັບຜົນກະທົບທີ່ເກີດຈາກພາຍຸວິພາ ແລະ ພາຍຸບົວລອຍ. ຍ້ອນສະພາບຝົນຕົກຕໍ່ເນື່ອງຫຼາຍວັນ, ເຮັດໃຫ້ເກີດນ້ຳຖ້ວມຍຶ່ງ, ນ້ຳຖ້ວມຊຸ, ສົ່ງຜົນເສຍຫາຍຕໍ່ຊີວິດ ແລະ ຊັບສິນຂອງປະຊາຊົນ ເປັນຕົ້ນ ນ້ຳຖ້ວມໂຮງຮຽນ, ຫ້ອງການບ້ານ, ເນື້ອທີ່ນາ, ສວນປູກພືດ, ຊົນລະປະທານ, ສັດລ້ຽງ ແລະ ເສັ້ນທາງເສຍຫາຍຫຼາຍແຫ່ງ. ເຫດການໄພນ້ຳຖ້ວມມີຜົນເສຍຫາຍທາງດ້ານພື້ນຖານໂຄງລ່າງ ແລະ ທີ່ຢູ່ອາໄສ, ມີນ້ຳຖ້ວມຊຸ 15 ບ້ານ, 19 ຫຼັງຄາເຮືອນ, ມີຄົນເສຍຊີວິດໜຶ່ງຄົນ ແລະ ມີອັກຄີໄພເກີດຂຶ້ນເກົ້າຄອບຄົວ, ມູນຄ່າເສຍຫາຍ 953 ລ້ານກີບ. ຜົນກະທົບຈາກພາຍຸວິພາ ແລະ ພາຍຸບົວລອຍ 15 ບ້ານ, ມີ 564 ຄອບຄົວ, 2700 ກວ່າຄົນ, ຍິງ 1300 ກວ່າຄົນ, ເນື້ອທີ່ນາປີ 516 ເຮັກຕາ, ເສຍຫາຍ 2000 ກວ່າຕົ້ນ, ມູນຄ່າເສຍຫາຍ 15 ຕື້ 500 ກວ່າລ້ານກີບ. ສວນມັນຕົ້ນ 480 ເຮັກຕາ, ເສຍຫາຍ 8000 ກວ່າຕົ້ນ, ມູນຄ່າ 9 ຕື້ 700 ກວ່າລ້ານກີບ. ສວນຖົ່ວດິນ 19 ເຮັກຕາ, ເສຍຫາຍ 114 ຕົ້ນ, ມູນຄ່າ 684 ລ້ານກວ່າກີບ. ສວນສາລີ 27 ເຮັກຕາ, ເສຍຫາຍ 162 ຕົ້ນ, ມູນຄ່າ 648 ລ້ານກີບ. ສວນມັນດາງ 13 ເຮັກຕາ, ເສຍຫາຍ 234 ຕົ້ນ, ມູນຄ່າ 2 ຕື້ 340 ລ້ານກີບ. ໜອງປາ 24 ໜອງມີປາ 83,800 ໂຕ, ມູນຄ່າ 83 ລ້ານກວ່າກີບ. ສັດປີກ 200 ໂຕ, ມູນຄ່າ 24 ລ້ານກີບ. ຄອງຊົນລະປະທານໜຶ່ງຈຸດ, ມູນຄ່າເສຍຫາຍ 500 ລ້ານກີບ. ຜົນເສຍຫາຍດ້ານໂຍທາທິການ ແລະ ຂົນສົ່ງມີ 13 ເສັ້ນ, ພາຍຸວິພາ 10 ແຫ່ງ, ພາຍຸບົວລອຍສາມແຫ່ງ, ລວມມູນຄ່າຄວາມເສຍຫາຍ 4 ຕື້ 200 ກວ່າລ້ານກີບ. ຜົນເສຍຫາຍດ້ານການສຶກສາ ມີໂຮງຮຽນຖືກນ້ຳຖ້ວມຫ້າແຫ່ງ, ເສຍຫາຍ 20 ລ້ານກວ່າກີບ. ວຽກງານສຸກເສີນຄວບຄຸມໄພພິບັດ ບໍລິສັດໄຟຟ້ານ້ຳເທີນ 2 ມອບເຂົ້າສານໜຽວ 1512 ເປົາ, ແນວພັນເຂົ້າປູກ 756 ເປົາ ແລະ ຊ່ວຍເຫຼືອປະຊາຊົນທີ່ຖືກຜົນກະທົບໄພນ້ຳຖ້ວມຈາກພາຍຸວິພາ ແລະ ບົວລອຍຈຳນວນສາມບ້ານ, ລວມມູນຄ່າເສຍຫາຍ 1 ຕື້ 533 ລ້ານກວ່າກີບ. ບໍລິສັດເທີນຫີນບູນຊ່ວຍເຫຼືອເຂົ້າກິນໃຫ້ປະຊາຊົນ 12 ບ້ານ 36,100 ກວ່າກິໂລ. ບໍລິສັດໂກລເດັນດາກອນມອບເຄື່ອງອຸປະໂພກບໍລິໂພກໃຫ້ເມືອງມູນຄ່າ 10 ລ້ານກີບ. ຮັບການຊ່ວຍເຫຼືອຈາກສັງຄົມ ແລະ ກອງທຶນໄພພິບັດ ປຸກເຮືອນໃຫ້ສອງຄອບຄົວທຸກຍາກທີ່ຖືກພາຍຸພັດ ມູນຄ່າ 49 ລ້ານ 6 ແສນກວ່າກີບ. ຮັບການຊ່ວຍເຫຼືອຈາກເມຍການນຳແຂວງ ມອບເຄື່ອງນຸ່ງຫົ່ມມູນຄ່າ 35 ລ້ານກວ່າກີບ, ສ້າງທາງເບຕົງ, ສ້າງໂຮງຮຽນ, ມອບເຄື່ອງອຸປະໂພກໃຫ້ຜູ້ປະສົບໄພທຳມະຊາດຕ່າງໆ ຈາກກອງທຶນຮ່ວມໃຈຊ່ວຍເຫຼືອສັງຄົມເມືອງ ມູນຄ່າ 132 ລ້ານກວ່າກີບ. ຮັບເຄື່ອງຊ່ວຍເຫຼືອຈາກພະແນກແຮງງານ ສະຫວັດດີການສັງຄົມແຂວງ ມູນຄ່າ 385 ລ້ານກີບ. ວຽກຟື້ນຟູຫຼັງໄພພິບັດໄດ້ຊ່ວຍຄອບຄົວທີ່ເກີດອັກຄີໄພເກົ້າຄອບຄົວ, ຄອບຄົວທຸກຍາກອະນາຖາ 258 ຄອບຄົວ. ແຜນການຕໍ່ໜ້າຈະເອົາໃຈໃສ່ຕິດຕາມສະພາບອາກາດທີ່ເກີດຂຶ້ນ, ພ້ອມທັງປະກາດເຂດປະສົບໄພຕາມຂອບເຂດ ເພື່ອຄວບຄຸມ ແລະ ໃຫ້ການຊ່ວຍເຫຼືອທັນເວລາ, ຕິດຕາມເກັບກຳຂໍ້ມູນຜົນກະທົບຈາກບັນດາບ້ານ, ສືບຕໍ່ສ້ອມແປງສຸກເສີນພື້ນຖານໂຄງລ່າງທີ່ໄດ້ຮັບຜົນກະທົບຈາກໄພພິບັດທີ່ຈຳເປັນຮີບດ່ວນ, ຈາກນັ້ນ ຄະນະຄຸ້ມຄອງໄພພິບັດກໍໄດ້ສຸມໃສ່ການປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ວຽກງານຄຸ້ມຄອງໄພພິບັດໄດ້ຮັບການຈັດຕັ້ງປະຕິບັດຢ່າງຖືກຕ້ອງ ແລະ ທັນເວລາ. ນອກນັ້ນຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຄວບຄຸມໄພພິບັດຂັ້ນເມືອງ ແລະ ຂໍ້ຕົກລົງອື່ນໆ. ຕອນທ້າຍ ທ່ານປະທານກອງປະຊຸມກໍໄດ້ມີທິດຊີ້ນຳຕື່ມອີກ.